ບໍ່ນີ້ນະ? ກຳລັງຊິເດີນທາງໄປອັນນ່າ ແຂວງໄຊສົມບູນເດີ. ແຕ່ສິ່ງທີ່ຂາດຕອນນີ້ກໍຄືເກີບເດີນປ່າ ແລ້ວກະເຕັນນອນ ເພາະວ່າເຫັນທີມງານນັ້ນນອນ ມັນເປັນເປົາຫັ້ນນະ ແລ້ວກະນອນ ແລ້ວເຈ້ນ້ອງກໍເລີຍມາຈັດເລີຍ ອັນນ່າ ອັນນີ້ເປນອນ ບໍ່ແມ່ນເຕັນ ຂ້ອຍນະມັກຫຼົງວ່າເຕັນ ເປນອນ ແລ້ວກະເກີບເດີນປ່າ ແລະ ຍັງມີອາຫານແຫ້ງ ເປັນນ້ຳ ເປັນອັນນ່າ ມະຍຸມະຍະອີກຫຼາຍໆຢ່າງ ແລະ ຍັງຊິໄປເອົາອັນນ່າ ທໍ່ດູດນ້ຳຢູ່ສະໜາມບິນນີ້ນະ. ເຈ້ນ້ອງແມ່ນຜູ້ດຽວ ເພາະວ່າທີມງານເຂົາເຈົ້າອັນນ່າ ໄປໂລະສົ່ງເຄື່ອງຢູ່ ຍັງບໍ່ມາ ຂ້ອຍກໍເລີຍແບບໄດ້ໄປຜູ້ດຽວ. ສຳລັບອັນນ່າ ຈັ່ງໃດກໍແລ້ວແຕ່ ເລື່ອງມັນໄດ້ເກີດຂຶ້ນແລ້ວ ຫຼືວ່າເຂົາເຈົ້າອັນນ່າ ລົງໄປເອົາຄຳຫັ້ນນະ ມັນໄດ້ເກີດຂຶ້ນແລ້ວເດ້ ເຮັດຈັ່ງໃດ ຊິໂທດເຂົາເຈົ້າວ່າເຂົາເຈົ້າລົງແບບນີ້ແບບນັ້ນນະ ບໍ່ໄດ້ ເພາະວ່າເລື່ອງມັນໄດ້ເກີດຂຶ້ນແລ້ວ. ຈັ່ງໃດກໍສູ້ໆ ແລະ ເປັນກຳລັງໃຈໃຫ້ອັນນ່າທີມງານ ແລະ ດຽວເຈ້ນ້ອງລົງສະໜາມເອງ ເພາະວ່າເຮົາເປັນສາຍລຸຍ ແມ່ນເຮົາບໍ່ຢ້ານຫຍັງ ໂດຍສະເພາະແມ່ນຂີ້ຝຸ່ນ ບໍ່ເປັນຫຍັງ ເຮົາສູ້ຢູ່ແລ້ວ. ອັນນີ້ນະ ຕ້ອງມາຮອດອັນນ່າ ມືທີມງານຢ່າງແນ່ນອນໂຕນີ້ນະ ເພາະວ່າເຂົາເຈົ້າຢູ່ພຸ້ນນະ ຢູ່ໄຊສົມບູນ. ກຽມຮອດເດີ ແລະ ຂອບໃຈທຸກຄົນທີ່ ດຽວຊິຂອບໃຈເຮັດຫຍັງ ເຂົາເຈົ້າບໍ່ໄດ້ເຮັດຫຍັງ ຕ້ອງໄດ້ຣີວິວສິນຄ້າ ເພາະວ່າມັນເປັນວຽກເຈ້ນ້ອງຫັ້ນນະ ແລະ ໂຕນີ້ບໍ່ຕ້ອງຫິວແສງຫຼາຍ ແມ່ນ ບໍ່ໄດ້. ເຈົ້າຄືບໍ່ລອງມາເຮັດແບບຫິວແສງຄືຂ້ອຍແດ່ ແລ້ວກະລອງລົງທຶນຊື້ເຄື່ອງຊື້ຂອງໃຫ້ເຂົາເຈົ້າເບິ່ງ. ແມ່ນ ບາງເທື່ອຊິດີເດ້ ລອງຫິວແສງແບບນັ້ນເບິ່ງ. ລອງໄປຊື້ ກໍລົງທຶນ 50-60 ລ້ານ ກໍໄປຊື້ໃສ່ນ້ຳມັນລົດເອງ ລົດເອງ ແລ້ວກໍຂັບໄປເອງ. ລອງເຮັດແບບນັ້ນເບິ່ງ ແລ້ວຊິຮູ້ວ່າການຊ່ວຍເຫຼືອນະ ມັນບໍ່ໄດ້ອັນນ່າສະບາຍເດ້. ມັນບໍ່ໄດ້ສະບາຍວ່າຊິນັ່ງພິມອັນນີ້ລົງເຟສຫັ້ນນະ ມັນບໍ່ໄດ້ສະບາຍ. ແລະ ຂ້ອຍຈະຊ່ວຍນະ ຂ້ອຍຊິອັດຄລິບບໍ່ອັດຄລິບ ມັນກໍປົກກະຕິໄດ໋ ເພາະວ່າຂ້ອຍເປັນຄົນສັງຄົມເດ້. ຂ້ອຍຊິໄປຊ່ອຍລ້າໆ ໂດຍທີ່ບໍ່ອັດຄລິບກໍໄດ້. ທຳອິດວ່າອັນນ່າ ທຳອິດວ່າຊິເຮັດໂຮງທານ ທຳອິດນະ ຊິເຮັດໂຮງທານ ຊິເອົາເຄື່ອງນີ້ໄປມອບ ທີ່ຈຳເປັນຫັ້ນນະ ໄປເຮັດໂຮງທານຢູ່ພຸ້ນ. ຢ່າແຫຼະ ຈັກໜ້ອຍມັນຊິຂຽນລົງເຟສວ່າ ມີອິນຟູຄົນໜຶ່ງໄປເຮັດໂຮງທານ ແລ້ວໄປໂວຍວາຍ ໄປໂລະກອດເຂົາ ໄປໂລະຈູບເຂົາ. ຄັນຈະເວົ້າແບບນັ້ນລະ ຕາຍແລ້ວ ຊິເສຍຫາຍເປົ່າຕາເດີ. ຢ່າແຫຼະ ຂ້ອຍກໍເລີຍຕັດສິນໃຈວ່າ ຢ່າແຫຼະ ຄັນຊິມີຄົນເວົ້າອັນນ່າແບບນັ້ນກໍບໍ່ເຮັດແຫຼະໂຮງທານຫັ້ນນະ. ມີແຕ່ອັນນ່າ ໄປມອບໃຫ້ເຂົາເຈົ້າອັນນີ້ຊະ. ທຳອິດວ່າຊິມອບເຄື່ອງອັນນີ້ ແລ້ວກໍໄປເຮັດໂຮງທານ. ທຳອິດຫັ້ນນະ ລົງທຶນນີ້ເກືອບ 50 ລ້ານໃດ໋ ບໍ່ແມ່ນນ້ອຍໆໃດ໋. ຕົວເອງລະຊິມາພິມເວົ້າມະຍ່ອງມະແຍ່ງນັ້ນບໍ່ໄດ້. ແມ່ນ ເຮົາເຮັດຕັ້ງເຫື່ອແຮງ ແລະ ດ້ວຍຄວາມເຕັມໃຈ. ສຳຄັນນະ ຊິໝົດເທົ່າໃດກໍແລ້ວແຕ່ ບໍ່ເປັນຫຍັງ. ພຽງແຕ່ອັນນ່າ ໃຫ້ເຄື່ອງໂຕນີ້ໄປຮອດເຂົາເຈົ້າ ແລ້ວກະບໍ່ຕ້ອງໄປວຸໄປເວົ້າມະຍ່ອງມະແຍ່ງນະ ຢູ່ຊື່ໆ. ເອີຍ ຄັນແມ່ນຜົວຂ້ອຍນະ ຂ້ອຍປະມື້ລະ 16 ເທື່ອ. ຄັນແມ່ນຜົວຂ້ອຍນະແທ້ ຄັນແມ່ນຜົວຂ້ອຍອັນນ່າ ເປັນແບບເຈົ້ານີ້ນະ ອູ້ ເຮົານະບໍ່ໄດ້ພໍກັນດອກ. ຂ້ອຍຊິແປງຮ່າງເປັນອີຄຳແກ້ວນະ ສັບຫົວເຈົ້າຫັ້ນ. ແມ່ ບໍ່ຕ້ອງເວົ້າແມ່. ເຖິງຂ້ອຍໄປນະ ຂ້ອຍຊິຖ່າຍບໍ່ຖ່າຍ ມັນກໍປົກກະຕິເດ້. ມັນກໍປົກກະຕິ ຖ່າຍບໍ່ຖ່າຍມັນກໍປົກກະຕິ ເພາະວ່າເຄື່ອງນີ້ມັນໄປຮອດເຂົາເຈົ້າ ບໍ່ແມ່ນຖ່າຍປຸບແລ້ວຊິເອົາໄວ້ຢູ່ຫ້ອງນອນ ຊິເອົາໄວ້ກອດມັນ. ອັນນີ້ເຮົາຖ່າຍປຸບແລ້ວເຮົາກໍໄປຮອດ ເຖິງຊິຖ່າຍບໍ່ຖ່າຍ ຂ້ອຍກໍຕ້ອງຖ່າຍຢູ່ແລ້ວ ເພາະວ່າຂ້ອຍມີສິນຄ້າຕ້ອງຣີວິວ. ແມ່ນ ເງິນທີ່ຊ່ວຍໂຕນີ້ກໍເງິນຈາກໂຕນີ້ແຫຼະ ເງິນຈາກສິນຄ້າຂ້ອຍຣີວິວນີ້ແຫຼະ. ຊິບໍ່ວ່າຕິ? ຄັນຂ້ອຍໄປມິດໆນະກໍໄປໄດ້ ແຕ່ຂ້ອຍຢາກອັດຄລິບຈ້າ ເຈົ້າຊິເຮັດຫຍັງນະ? ຂ້ອຍຢາກອັດຄລິບຈ້າ. ແມ່ນຂ້ອຍຊິອັດກໍຊິເປັນຫຍັງ ອັດບໍ່ອັດກໍຊິເປັນຫຍັງ ປານອັດແລ້ວລະຊິເອົາໄວ້ເມືອຫ້ອງນອນ. ປາກເໝັນແຮງນະເຈົ້ານະ ປາກເໝັນ ແລ້ວກໍເອົາຢາສີຟັນປັອກກີ້ນີ້ໄປໃຫ້ເມຍເຈົ້າໃຊ້ແດ່. ແມ່ນໂຕນີ້ນະ ເຮັດໃຫ້ອັນນ່າແຂ້ວຂາວ ຂາວຫັ້ນນະ.